ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ໝໍເປຊິມາບອກຕົ້ນຢາອີກຊະນິດໜຶ່ງພີ່ນ້ອງ. ອັນນີ້ບ້ານພີ່ບ້ານນ້ອງຄືຊິມີທຸກໆບ້ານເນາະພີ່ນ້ອງເນາະ. ຖ້າວ່າພີ່ນ້ອງມີ ໃຫ້ພີ່ນ້ອງຫາຢູ່ຫາກິນນະພີ່ນ້ອງເດີ. ອັນນີ້ຄືມີ FC ທ່ານໜຶ່ງເພິ່ນວ່າ ໂອ້ຍ ເພິ່ນວ່າ ອັນຢາແກ້ມະເຮັງນີ້ມັນບໍ່ມີດອກ ເພິ່ນວ່າ ເພິ່ນເວົ້າ ເພິ່ນວ່າມັນບໍ່ມີດອກ ປົວບໍ່ເຊົາດອກ. ອັນນີ້ຜູ້ FC ທ່ານນີ້ເພິ່ນແບບວ່າບໍ່ໃຫ້ຄວາມຮ່ວມມືກັບອັນທີ່ວ່າບໍ່ເຊື່ອຢາ ຫາກະແຕ່ບໍ່ເປັນຫຍັງເນາະພີ່ນ້ອງ. ຖ້າຜູ້ໃດເຊື່ອ ພີ່ນ້ອງຊິໄດ້ດີ ແຕ່ຊິໄດ້ປົວພະຍາດດີພີ່ນ້ອງ. ອັນນີ້ຄືຕົ້ນເຍົາແດງ ຕົ້ນເຍົາແດງນີ້ຖືວ່າໃຫ້ພີ່ນ້ອງນຳເອົາຮາກມັນເດີພີ່ນ້ອງເດີ ນຳເອົາຮາກຂອງເພິ່ນມາສັບໃຫ້ແຫ້ງ ໃຫ້ໄດ້ໜຶ່ງກຳມືພີ່ນ້ອງ ຕາກແຫ້ງແລ້ວເອົາມາຕົ້ມກິນເປັນປະຈຳ ໂລກມະເຮັງ ມັນຊິຫາຍພີ່ນ້ອງ ເພາະວ່າຖ້າພີ່ນ້ອງກິນເປັນປະຈຳ. ອັນນີ້ຢູ່ຕາມບ້ານຕາມເຮືອນຕາມ ອັນນີ້ມີແຕ່ຢາດີເບິດພີ່ນ້ອງ. ຄັນພີ່ນ້ອງມອງຂ້າມຖືວ່າພາດໄປ ພາດໂອກາດພີ່ນ້ອງ ໂອກາດຢາດີ. ອັນນີ້ຄືຕົ້ນນີ້ພີ່ນ້ອງ ຕົ້ນນີ້ຫັ້ນນະ ພີ່ນ້ອງຄືຊິຮູ້ດີ. ແຕ່ບ້ານໝໍເປນີ້ເອີ້ນຕົ້ນຜັກພຶມເດີພີ່ນ້ອງເດີ. ຕົ້ນຜັກພຶມນີ້ກໍມີເປັນຢາດີອີກພີ່ນ້ອງ. ອັນນີ້ພວກມົດລູກຢ່ອນ ມົດລູກອັກເສບ ມົດລູກບໍ່ເຂົ້າອູ ໃຫ້ນຳເອົາຮາກ ເທິງຮາກເທິງຕົ້ນເພິ່ນນີ້ມາຕາກແຫ້ງ ໃຫ້ໄດ້ໜຶ່ງກຳມືພີ່ນ້ອງ. ຕົ້ມນ້ຳປະມານລິດໜຶ່ງ ແລ້ວກໍໃຫ້ພີ່ນ້ອງກິນເຊົ້າກິນແລງພີ່ນ້ອງ ດື່ມເປັນປະຈຳ. ໂຕນີ້ຫັ້ນຖືວ່າຫາຍພີ່ນ້ອງ. ຖ້າພີ່ນ້ອງກິນໄປເປັນປະຈຳ ໂລກມະເຮັງພີ່ນ້ອງ ຖືວ່າຫາຍຂາດ. ຄັນວ່າພີ່ນ້ອງເຊື່ອ ຄັນຜູ້ບໍ່ເຊື່ອກະແລ້ວແຕ່ພີ່ນ້ອງ. ໂຕນີ້ເອົາໄປລອງຕົ້ມກິນເບິ່ງເດີພີ່ນ້ອງເດີ. ໄປຫາໝໍແຕ່ລະໝ່ອງແຕ່ລະບ່ອນ ຊົ່ວໂມງໜຶ່ງມັນໄລ່ເປັນຊົ່ວໂມງ ແລ້ວໄປກວດບາດໜຶ່ງມັນອອກມາກັບເປັນລ້ານພີ່ນ້ອງ. ຄ່າກວດ ແລ້ວກໍຄ່າຢາ ລາຄາເປັນລ້ານອອກໄປ ພີ່ນ້ອງບໍ່ເສຍດາຍບໍ່? ແຕ່ເສຍດາຍ ແຕ່ວ່າດີບໍ່? ດີ. ບໍ່ດີບໍ່? ບໍ່ດີ. ແຕ່ມັນ ຖ້າວ່າພີ່ນ້ອງຟັງເຊື່ອໝໍເປນີ້ ເອົາໂຕນີ້ໄປຕົ້ມກິນປະຈຳພີ່ນ້ອງ. ໂລກມະເຮັງທຸກມະເຮັງພີ່ນ້ອງ ຫາຍຂາດ ຕົ້ມກິນເປັນປະຈຳ. ຕາກໃຫ້ແຫ້ງເດີພີ່ນ້ອງເດີ ຮາກເພິ່ນເດີ ຕາກໃຫ້ແຫ້ງ ແລ້ວກະເອົາມາໜຶ່ງກຳມື ມາຕົ້ມກິນເປັນປະຈຳ. ໃຫ້ພີ່ນ້ອງແຊໄປໃຫ້ພີ່ໃຫ້ນ້ອງທຸກໆຄົນ ແບ່ງປັນຄວາມຮູ້ ຊ່ອຍພີ່ຊ່ອຍນ້ອງ ເອົາບຸນ. ອັນນີ້ມາບອກເປັນຢາດີ. ສຳລັບຄລິບນີ້ກະສະບາຍດີ ຄລິບໜ້າພໍ້ກັນໃໝ່ພີ່ນ້ອງ ຊິມາເລົ່າໃຫ້ພີ່ນ້ອງຟັງອີກ. ສະບາຍດີພີ່ນ້ອງ.